ບັນຍາກາດຂອງງານບຸນພະເວດ ຢູ່ທີ່ວັດສົບສີວິໄລຍາລາມ ໄດ້ຈັດງານບຸນພະເວດ ຫຼື ບຸນປະຈຳປີຂອງບ້ານວັດສົບ ເພື່ອເປັນການສືບສານວັດທະນະທຳຮີດຄອງປະເພນີອັນດີງາມ ທີ່ສືບທອດປະຕິບັດກັນມາແຕ່ບູຮານະການ ເພື່ອບໍ່ປະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ. ໄປຕິດຕາມຮັບຊົມທ່ານຜູ້ຊົມ. ງານບຸນພະເວດ ຫຼື ບຸນມະຫາຊາດ ທີ່ວັດສົບສີວິໄລຍາລາມ ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 29 ຫາ 30 ມີນາຜ່ານມາ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຄະນະສົງເຂດອ້ອມຂ້າງ ແລະ ອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນຊາວບ້ານວັດສົບເຂົ້າຮ່ວມ. ພະອາຈານບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາລາມ ໄດ້ໃຫ້ສຳພາດວ່າ ການຈັດງານບຸນຄັ້ງນີ້ແມ່ນເພື່ອປະຕິບັດ ແລະ ນຳພາປະຊາຊົນສືບຕໍ່ເຮັດບຸນປະເພນີທີ່ບັນພະບຸລຸດ ກໍຄືປະຊາຊົນລາວ ສືບທອດກັນມາແຕ່ບູຮານະການ ແລະ ທັງຍັງເປັນການເຕົ້າໂຮມຄວາມສາມັກຄີລະຫວ່າງວັດ ກໍຄືພະສົງສາມະເນນ ກັບປະຊາຊົນພາຍໃນບ້ານ, ໂດຍສະແດງອອກໃຫ້ເຫັນໃນມື້ກະກຽມງານບຸນ ຄືວັນທີ 29 ມີນາ ກໍຈະເຫັນວ່າມີອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນມາຊ່ວຍຫ້າງຫາກະກຽມເຄື່ອງຂອງ, ປະດັບປະດາຕົບແຕ່ງວັດໃຫ້ສວຍງາມ, ພ້ອມທັງຮ່ວມແຫ່ພະອຸປະຄຸດຈາກແຄມນ້ຳຂອງຂຶ້ນຫາວັດ ເພື່ອໃຫ້ມາປົກປັກຮັກສາຄຸ້ມຄອງການຈັດງານບຸນພະເວດໃຫ້ມີຄວາມລຸລ່ວງ ແລະ ສຳເລັດຢ່າງຈົບງາມຕາມຄວາມເຊື່ອ, ໂດຍຫຼັງຈາກແຫ່ພະອຸປະຄຸດຂຶ້ນຫາວັດ ແລະ ແຫ່ອ້ອມສິມທັງສາມຮອບແລ້ວ, ພະສົງສາມະເນນກໍໄດ້ນຳພາອອກຕົນຍາດໂຍມສູດປະລິດຕະມົງຄຸນ ແລະ ຟັງທຳມະເທດສະໜາ. ດັ່ງໃນມື້ນີ້ ອອກຕົນຍາດໂຍມຊາວບ້ານວັດສົບຂອງພວກເຮົາ ກໍໄດ້ອັນເຊີນພະອຸປະຄຸດຈາກແມ່ນ້ຳຂອງ ເພື່ອມາປົກປັກຮັກສາງານບຸນພະເວດ. ເພາະວ່າເລື່ອງບຸນພະເວດນີ້ ກໍເປັນບຸນງານປະຈຳປີຕາມປະເພນີຂອງລາວເຮົາ, ບໍ່ວ່າແຕ່ລະບ້ານ ແຕ່ລະທ້ອງຖິ່ນ ກໍໄດ້ມີການຈັດປະຈຳເດືອນ 4 ບຸນພະເວດ, ເດືອນ 5 ບຸນສົງການເດ້ເນາະ. ເພາະວ່າມາຮອດວາລະນີ້ ກໍຖືວ່າເຮົາໄດ້ອັນເຊີນພະອຸປະຄຸດເປັນທີ່ຮຽບຮ້ອຍ ແລະ ການຕໍ່ໄປ ການແຫ່ອຸປະຄຸດຈົບຮຽບຮ້ອຍແລ້ວ ຈະເປັນພິທີໃນການສູດປະລິດຕະມົງຄຸນຂອງງານບຸນພະເວດ, ເທດເລື່ອງລາວຂອງພະເວດ. ອີກຢ່າງໜຶ່ງ ການເຮັດບຸນພະເວດປະຈຳປີນີ້ ກໍເພື່ອເປັນການເຊີດຊູຄຸນງາມຄວາມດີຂອງພະເວດສັນດອນ ປາງເມື່ອເປັນລັດສີ, ເມື່ອເປັນພະໂພທິສັດທີ່ບຳເພັນພຽນທີ່ຈະຕັດສະຮູ້ອະນຸດຕະລະສຳມາສຳພຸດທະ ພະພຸດທະເຈົ້າ, ເປັນຊາດສຸດທ້າຍຂອງພະພຸດທະເຈົ້າທີ່ໄດ້ບຳເພັນທີ່ຈະເປັນພະພຸດທະເຈົ້ານັ້ນ, ເອີ້ນວ່າເລື່ອງລາວບຸນພະເວດ, ທານທຸກສິ່ງທຸກຢ່າງ, ທານຮອດລູກ ທານເມຍ, ທານໝົດທຸກຢ່າງ ເພື່ອບຳເພັນພຽນບາລະມີ, ເປັນຊາດສຸດທ້າຍທີ່ເພິ່ນສະສົມບຸນຍາບາລະມີ 24 ອະສົງໄຂກຳໄລແສນມະຫາກັບ. ດັ່ງນັ້ນ ຄັນວ່າບຸນພະເວດເປັນປະການທີສອງ, ບຸນພະເວດເພື່ອເຕົ້າໂຮມຄວາມສາມັກຄີ, ຄວາມສະໝານສາມັກຄີພາຍໃນໝູ່ສົງ ແລະ ໝູ່ຂອງຊາວພຸດ, ເວົ້າລວມພໍສະເພາະ ກໍຄືບ້ານວັດສົບຂອງພວກເຮົາ, ເພື່ອເຕົ້າໂຮມຄວາມສະໝານສາມັກຄີພາຍໃນບ້ານ, ໃນການເຮັດບຸນສິນກິນທານ, ໃນການຮັບສິນ, ໃນການຖວາຍທານຢ່າງຕ່າງໆ ເພື່ອສືບທອດໃຫ້ລູກຫຼານຜູ້ທີ່ຢູ່ລຸ້ນຫຼັງໄດ້ຮູ້ໄດ້ເຫັນ ໄດ້ເປັນທີ່ປະຈັກຕາ ເພື່ອບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ. ອັນນີ້ປະການທີສອງ. ປະການທີສາມ ກໍເພື່ອຮັກສາວັດທະນະທຳອັນດີງາມຂອງຄົນລາວເຮົາເອົາໄວ້ ຄົງໄວ້ໃຫ້ສືບຍາວນານຕໍ່ໄປ. ໃນມື້ນີ້ກໍຂໍຮຽນເຊີນຈະເລີນພອນອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ ຮ່ວມສິນກິນທານ ອະນຸໂມທະນາບຸນນຳຊາວບ້ານວັດສົບຂອງພວກເຮົາເນາະ. ຂໍຂອບໃຈ, ຈະເລີນພອນ. ຕໍ່ມາໃນວັນທີ 30 ມີນາ ກໍໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ ໂດຍມີອຳນາດການປົກຄອງບ້ານ, ເຊິ່ງຈະເຫັນໄດ້ວ່າມີປະຊາຊົນຊາວພຸດ ມາຮ່ວມຕັກບາດຢາດນ້ຳເປັນຈຳນວນຫຼາຍ ແລະ ຄຶກຄື້ນ ເພື່ອເປັນການຮ່ວມທຳບຸນໃນງານບຸນພະເວດ ຫຼື ບຸນມະຫາຊາດ, ເຊິ່ງເປັນງານບຸນປະຈຳປີຂອງບ້ານ ທີ່ໄດ້ຕັກບາດຮ່ວມກັນ ແລະ ອຸທິດສ່ວນບຸນກຸສົນໃຫ້ກັບຜູ້ທີ່ລ່ວງລັບໄປແລ້ວ. ເຊິ່ງນອກຈາກບັນຍາກາດໃນການໃສ່ບາດແລ້ວ, ບັນຍາກາດການຕັ້ງໂຮງທານກໍຄຶກຄື້ນເຊັ່ນດຽວກັນ, ເຊິ່ງໄດ້ມີປະຊາຊົນຫຼາຍທ່ານມາຮ່ວມຕັ້ງໂຮງທານ, ບໍ່ວ່າຈະເປັນອາຫານ ແລະ ເຄື່ອງດື່ມຕ່າງໆ ເພື່ອໃຫ້ປະຊາຊົນຊາວພຸດທີ່ມາທຳບຸນໄດ້ຮັບປະທານອາຫານເຊົ້າຮ່ວມກັນ ເພື່ອເປັນການສ້າງສັນຄວາມສາມັກຄີ ແລະ ສືບຕໍ່ຄົບງັນຕາມປະເພນີ.